ພໍ່ພີ່ນ້ອງເນາະ ເປີດພາບມາ ພີ່ນ້ອງເອີຍ ເຮັດເຮືອນຄົວ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີເດີ. ໂອ້ ແຕ່ງໂຕງາມເນາະ. ໂດຍ. ສົມກັບເຮືອນກັບຊານເດ້ພີ່ນ້ອງເອີຍ ສົມກັບເຮືອນຄົວແດ່ ແລະ ແຕ່ງໂຕກໍໄດ້ ປະມານສີຄືເກົ່າ ຄົນເຮົາກໍພັດທະນາຂຶ້ນກວ່າເກົ່າເນາະ. ໂດຍ. ໄດ້ ໄດ້ ໃຫ້ອ້າຍເພິ່ນນະ ຍາຍເພິ່ນ ອ້າຍແດງເພິ່ນ ສະບາຍດີເດີ ອ້າຍແດງເດີ. ໂດຍ ສະບາຍດີ. ໂອ້ ຂະຫຍັນຂັນແຂງ ອ້າຍແດງ ນີ້. ໂອ້ ຂອບໃຈ. ເມື່ອຍສະບາຍດີບໍ່? ບໍ່ໄດ້ເມື່ອຍດອກ ຂອບໃຈ. ໂດຍ ໂດຍ. ເມື່ອຍເຮັດວຽກນີ້ແຫຼະ. ແມ່ນ້ອງຈັນທະນາ ນ້ອງທອງມີ ບຸນມີ ຫຼືວ່າທອງມີ? ທອງມີ. ທອງມີ. ໂດຍ. ເປັນລຸ້ນນ້ອງພີ່ນ້ອງເອີຍ ແຕ່ລາວມີລູກ ແຕ່ກ່ອນເຮົາກໍເອີ້ນເອື້ອຍ ຖາມອາຍຸແລ້ວ ໂອ້ ລຸ້ນນ້ອງ ພີ່ນ້ອງເອີຍ. ບໍ່ໄດ້ລຸ້ນນ້ອງ. ນີ້ ເອົາເລີຍເດີ ອ້າຍແດງ ຈັດໂລດນະ. ຈັດເລີຍບໍ່? ໂອ້ 500-600 ເລີຍ. 500-600 ເລີຍ. ເອົາ ຕັບປີນເດ້ນ້ອງ. ຈັດໂລດນະອ້າຍນະ ເສຍນ້ຳໃຈຈັກໜ້ອຍ. ຈັດໃຫ້ກໍໄດ້. 600 ແລ້ວ 600 ເລີຍນີ້. ສະບາຍດີເດີທີມງານເດີ. ເຮືອນນ້ອງສາລີຍັງພາເພິ່ນ ໂດຍ. ເທົ່າໃດ? 500. 500 ເລີຍ. ອັນນີ້ 150 ອັນນີ້ 50 ຖືກ 300 ໄດ້ສອງກ່ອງ. ໂດຍ. ຢາກຍິນສຽງເດ້ ນີ້ ທາງນີ້ກໍໃຫ້ດີເລີຍ ໂຊໄມໃຫ້ເລີຍ. ຂອບໃຈເດີ. ໂດຍ ໂດຍ. ເຮົາສັ່ງໄດ້ໃຈອີ່ຫຼີເນາະ ຢາກໃຫ້ຢືນດົນໆເດ້ຈັ່ງຊີ້. ໜີບໃຫ້ອ້າຍເພິ່ນຊະ ອີ່ຕົ້ນ ພໍໄດ້ຖາມ. ໂດຍ ໂດຍ. ຈັກມື້ໄດ້ອ້າຍ? ເພາະວ່າທາງນ້ອງກໍບໍ່ໄດ້ເຂົ້າມາ. ສາມມື້ ຕັ້ງໃຈເຮັດ. ສາມມື້ກັບມື້ນີ້. ແມ່ນ. ມື້ນີ້ນີ້ຄິດວ່າຮອດຂັ້ນຕອນໃດ? ໂບກຝາ. ໂບກເລີຍ? ແມ່ນ. ໂອ້ໂທ້ ມື້ອື່ນເດ້? ມື້ອື່ນກໍຫຼັງຄາ. ຫຼັງຄາ. ຍັງຊິມາເຮັດຢູ່ບໍ່ມື້ອື່ນ? ບໍ່ໄດ້ເຮັດແລ້ວມື້ອື່ນ. ມື້ອື່ນພັກບໍ່? ແມ່ນ. ໄດ້ ໄດ້. ເພາະວ່າທາງນີ້ຄະລຳ ມີແຕ່ຄະລຳເລີຍພີ່ນ້ອງເອີຍ. ບ່າວເຈັບກໍບໍ່ຈັກຊິອະທິບາຍແລ້ວ ຄົນເສຍຊີວິດວ່າຊັ້ນຊະ. ໂອ້ ໂບກເລີຍ ກໍ່ເລີຍ ໂບກເລີຍ. ຊິເຮັດແບບໃດເຮືອນຄົວ ຄືນ້ອງເດີມຫັ້ນບໍ່? ວ່າຊິເຮັດຈັ່ງຊັ້ນຫັ້ນແຫຼະ ແຕ່ວ່າໂຕນີ້ມັນຕ່າງກັນ. ນ້ອງເດີມຫັ້ນເຮັດ ເຮົາກໍ່ສ່ຳນີ້ ແລ້ວກໍຕີໄມ້ລະແນງຂຶ້ນເລີຍ. ໂດຍ. ບັດໂຕນີ້ມັນກໍຊິໄດ້ ເບື້ອງນີ້ເຮົາກໍກໍ່ຂຶ້ນສູງເຕີບ ເບື້ອງຫຼັງກໍສູງເຕີບ. ໂດຍ. ບັດໂຕນັ້ນເດ້? ໂຕນັ້ນກໍຕີໄມ້ລະແນງສ່ຳນັ້ນແຫຼະ. ອໍ ໂດຍ ໂດຍ. ສາມມື້ວ່າມື້ນີ້ເນາະ. ແມ່ນ. ຄືບໍ່ສະເໝີກັນຈ້ະກັບໂຕນັ້ນ? ໄລ່ບໍ່? ເອີ ມີຄານແໜ້ນບາດນີ້ ແໜ້ນເປັນແໜ້ນ. ໂອ້ ຕໍ່ແຕ່ນີ້ບໍ່ແໜ້ນບໍ່ເຫຼືອ ຊິບໍ່ແໜ້ນ. ຊິກໍ່ຂຶ້ນອີກບໍ່ນີ້ ຫຼືວ່າພໍສ່ຳນີ້? ສ່ຳນີ້ແຫຼະ. ສ່ຳນີ້ນະ ເອົາໄມ້ ແຕ່ເອົາໄມ້ໃສ່ແລ້ວກໍຕີລະແນງຂຶ້ນ. ໃຫຍ່ເຕີບເດ້ ມັນຍາວ ຈວດຈົນພໍດີສ່ຳຫ້ອງນ້ຳເລີຍ ມັນຍາວໂພດ. ຄິດວ່າຈັກມື້ແລ້ວອະ ໄວແດງ? ແລ້ວນີ້ບໍ່? ໂດຍ. ຄັນວ່າບໍ່ຂ້າຄົນເສຍຊີວິດກໍຫ້າມື້ແຫຼະ ສີ່ມື້ຫ້າມື້ນີ້ແຫຼະ ປານນັ້ນແຫຼະ. 5 ມື້ແລ້ວເນາະ. ແມ່ນ. ແຕ່ວ່າພັກມື້ໜຶ່ງແມ່ນບໍ່? ໄດ້ພັກມື້ໜຶ່ງ ກໍສະແດງວ່າ 6 ມື້. ແມ່ນ. ອີກ 6 ມື້ສຳເລັດ. ລະ ເອົ້າ ທາງນີ້ຄັກໆໆ ແບບນີ້ແຕ່ວ່າຄົນດຸຄົນໝັ່ນຢູ່ຊື່ໆບໍ່ເປັນ. ໃຫຍ່ເດ້ພີ່ນ້ອງ. ແໜ້ນໜາ ເພາະວ່າອ້າຍເພິ່ນເທຄານ ຖອກຄານ ບໍ່ແມ່ນເທ. ເຮືອນສຳເລັດລຽບຮ້ອຍ ຕໍ່ໃສ່ເຮືອນຄົວ ເຮືອນຄົວສຳເລັດກະສ່ຳຊິຢູ່ບາດນີ້ ແຕ່ຫາເງິນຫາຄຳມາໃຊ້ແລ້ວບາດນີ້. ສະບາຍແລ້ວບາດນີ້. ເຮືອນສຳເລັດແລ້ວເນາະ. ເຮືອນສຳເລັດແລ້ວ ຫາເງິນຫາຄຳມາໃຊ້. ທາງທີມງານເຮົາກໍພຸ້ນເດີນທາງຕໍ່. ໂອ້ ວ່າຊິໄປຈົບຢູ່ໃສ ທີມງານນີ້ກໍໄດ້ໄປເລີຍ. ທາງນີ້ກໍໂສກເສົ້າຢູ່ເນາະ ເມື່ອຍ ມັນຮ້ອນນະພີ່ນ້ອງ ຢູ່ນີ້ນະ ຮ້ອນອີ່ຫຼີລະ. ຕອນເຊົ້າຝົນຕົກບໍ່? ຕົກ ຕອນເພນນີ້ນະຝົນຕົກ. ຕອນເຊົ້າອີ່ຫຼີກໍບໍ່ໄດ້ຕົກ ຕອນເພນ. ງານມັນກໍຊ້າໄປອີກບາດ. ແມ່ນ ມັນຕົກ ຝົນຕົກງານຊ້າເລີຍ. ນ້ອງພິນກໍພຸ້ນ ນ້ອງພິນ ສະບາຍດີເດີ ຢູ່ໃສນໍ? ໂອ້ຍ ເຮືອນຊານ. ຄັກແຫຼະ ຄັກແຫຼະ. ເຮັດຫຍັງນີ້ອ້າຍ? ຊິຕອກໄມ້ຮອງໄວ້. ໂອ້ຍ. ໄປຊ່ອຍບໍ່? ນ້ອງພິນ ຢູ່ໃສນໍ ນ້ອງພິນເນາະ? ຢູ່ໃສນ້ອງພິນ? ສະບາຍດີ ເດີ. ອ້າວ ອ້າວ ມາຕອນໃດ? ມາຕອນໃດ? ເບິ່ງກ້ອງນະ ຖ່າຍຮູບເດີ. ເຮັດງາມໆເດີ ຈັ່ງໄດ້ຕັ້ງໜ້າປົກຂີ້ໄລ່ ຢ່າວ່າອາຍເດ້. ເດີ ໜຶ່ງ ໄດ້ແລ້ວ. ໂອເຄ ກຳລັງເຮັດຢູ່ ກຸກກັກ ກຸກກັກ. ຂໍໄມ້ແດ່ອ້າຍ ຂໍໄມ້ຄືນ. ໂດຍ. ບໍ່ຢາກກວນອ້າຍປານໃດ ເມື່ອຍລະ. ທີມງານຫຼາຍຄົນເດ້ ຜູ້ນີ້ຖ່າຍ ຜູ້ນັ້ນຖ່າຍ. ນ້ອງພິນ ພິນເອີຍ ໃສເຮືອນເຈົ້າຮອດໃສແລ້ວ? ງາມເດີ ນ້ອງພິນ. ມານີ້ເບິ່ງ ຊິຖາມ ຮອດໃສເຮືອນ? ກະ ຄືຍິ້ມແຍ້ມແຈ່ມໃສ. ໂອເຄບໍ່? ໂອເຄ. ໃຫຍ່ບໍ່ເຮືອນ? ໃຫຍ່. ໄປ ພາອ້າຍໄປເບິ່ງແດ່. ເບິດແລ້ວບໍ່ໄມ້ຕອກອີ່ຫຍັງ? ໄມ້ເສັ້ນບໍ່? ໄມ້ 18 ບໍ່? ໄດ້ລະ ໄດ້ລະ ເຂົ້າໃຈລະ. ໃຫ້ເບິ່ງສ່ຳນີ້ກໍຮູ້ແລ້ວພີ່ນ້ອງ. ປໍ ໄມ້ເຊີລາພີ່ນ້ອງ ມາຮອດຈອດເຖິງແລ້ວ. ຜູ້ໃດມາສົ່ງ? ກະ ງົບທາງໃຜ? ທາງບ່າວສາຍ. ທາງບ່າວສາຍບໍ່? ໂດຍ. ໄດ້ລະ ຈັກລ້ານນີ້? 9,320,000. 9,320,000. ໂດຍ. ນີ້ ບ້ານນ້ອງພິນ ງາມບໍ່ເອື້ອຍ? ຫຼັງໃດງາມ? ຫຼັງນີ້ ນີ້ໆ ຫຼັງນີ້ກັບຫຼັງນີ້ ຫຼັງໃດ? ງາມເບິດສອງເລີຍ. ງາມເບິດສອງ. ໂດຍ. ໂອ້ ຄັກໆໆໆ ຍັງໄງ ຈັກມື້ແລ້ວເຮືອນ ນັບແຕ່ເລີ່ມເຮັດ? ບໍ່ຮູ້. ບໍ່ຮູ້ບໍ່? ບໍ່. ປະມານໄດ້ບໍ່? ປະມານ ບອກໄດ້ບໍ່? ອາດຊິບໍ່ໄດ້ແຫຼະ ນ້ອງບໍ່ຮູ້ ກໍບໍ່ຮູ້ວ່າໄດ້ບໍ່ ປະມານ 10 ມື້ຫຼືບໍ່? 10 ມື້ກໍອາທິດປາຍ ຊັ້ນຊະ ປະມານອາທິດປາຍຊະ. ໂດຍ. ເນາະ ປະມານນັ້ນແຫຼະ. ຄົນທາງນີ້ກໍດີໃຈທາງນ້ອງໆເພິ່ນ ພີ່ນ້ອງເອີຍ. ເຮົາທີ່ເຂົ້າມາທຳອິດກໍບໍ່ຄິດບໍ່ຝັນວ່າຊິໄດ້ ພີ່ນ້ອງເອີຍ. ແຕ່ວ່າເຫັນເຈົ້ານ້ອງເພິ່ນໄດ້ກໍໂອເຄເລີຍ ພີ່ນ້ອງເອີຍ. ເຖິງວ່າຊິບໍ່ແມ່ນທາງງົບທາງບ່າວເຈັບກໍຢ່າ ແຕ່ວ່າເຮົາກໍດີໃຈແທນນ້ອງ ເພາະວ່າຖ້າເຮົາບໍ່ກ້າວເຂົ້າມາທາງກັນດອນກໍໜ້າຊິ ນ້ອງເພິ່ນກໍໜ້າຊິບໍ່ໄດ້ຫັ້ນນະ. ໂດຍ. ກໍບໍ່ໄດ້ທາງອັນນີ້ແຫຼະ ພີ່ນ້ອງເອີຍ. ກໍບໍ່ປະໝາດນ້ອງເພິ່ນດອກ ບາງທີນ້ອງເພິ່ນກໍໄດ້ ແຕ່ວ່າໜ້າຈະຊ້າກວ່ານີ້ອີກ ທີ່ເຮົາເຂົ້າມາ ຄືເຮົາກໍດີໃຈນຳ. ໂດຍ. ເຖິງວ່າບ່າວເຈັບກໍຊິບໍ່ມີງົບທາງບ່າວເຈັບ ແຕ່ວ່າບ່າວເຈັບກໍດີໃຈທີ່ນຳພາທີມງານເຂົ້າມາທາງນີ້ ກໍເລີຍເຫັນທັງສອງຫຼັງນີ້. ຄັກຢູ່ ງາມຢູ່. ໃຫຍ່ສ່ຳກັນບໍ່? ກະໃຫຍ່ສ່ຳກັນ ແຕ່ເອື້ອຍບໍ່ໄດ້ແອ້ມເບິດ. ແຕ່ວ່ານ້ອງຊິແອ້ມເບິດເລີຍ. ໂດຍ. ຈັກຕັບນີ້? 24. 24 ຕັບ. ໜ້າຈະບໍ່ໝັ້ນໃຈ ພີ່ນ້ອງເອີຍ. ແຕ່ຈັ່ງຊັ້ນແຫຼະ ແຕ່ວ່າ ໂດຍ ຝາກນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ເບິດທຸກຄົນບໍ່? ກະຜູ້ທີ່ຊ່ອຍເຫຼືອແຫຼະ ເບິດທຸກຄົນແຫຼະ ໜ້ອຍ ໂດຍ ຫຼາຍກະຜູ້ມີພະຄຸນຄືກັນນັ້ນແຫຼະ. ໂດຍ. ໂດຍ. ຂອບພະຄຸນອາຈານທັງສອງ ແລະ ຂອບບຸນຂອບຄຸນພໍ່ບຸນທົງ ແລະ ແມ່ທິບ ແລະ ພໍ່ແບະແມ່ທວນ ແລະ ເອື້ອຍຮັກຢູ່ ເອື້ອຍຮັກບ່າວເມກ ແລະ ຜູ້ໃຫຍ່ໃຈບຸນ ແລະ ຜູ້ໃຫຍ່ ທຸກໆທ່ານ ທຸກໆທ່ານທີ່ເມດຕາລູກນ້ອງ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ແລະ ທີມງານເບິດສູ່ຄູ່ສູ່ຄົນນຳເດີ ແລະ FC ທີ່ໃຫ້ກຳລັງໃຈໃຫ້ນ້ອງກໍຄືກັນເດີ ສາທຸ. ສາທຸ. ເລີ່ມທຳມະຊາດຂຶ້ນແລ້ວເດ້ພີ່ນ້ອງເອີຍ ເພາະວ່າເຮົາກໍຖ່າຍມາຫຼາຍທີຫຼາຍເທື່ອແລ້ວ ຈົນທາງນ້ອງເພິ່ນກໍເມື່ອຍນຳທີມງານນີ້ແຫຼະ. ທາງນີ້ບ່ອນກົບໄມ້. ໂດຍ. ເພິ່ນອີຫຍັງຫັ້ນ? ພວກນ້ອງເຮັດຫຼິ້ນກະຕູບ. ຮະ? ພວກນ້ອງອີສັງແຫຼະ ພວກນ້ອງຢູ່ແບບເຂົາເຮັດກະຕູບນ້ອຍໆ ເຂົາໄປຫຼິ້ນແບບເຂົາຫຼິ້ນອັນນີ້ແຫຼະ. ອໍ ເດັກນ້ອຍຫັ້ນບໍ່? ໂດຍ ເດັກນ້ອຍ. ໂດຍ ໂດຍ ແຕ່ຈັ່ງຊັ້ນເດີ. ໂດຍ. ມີແຕ່ວ່າໄດ້ເຮືອນໄດ້ຊານກະມີແຕ່ຝາກຫັ້ນແຫຼະ ຢາກໃຫ້ນ້ອງເປັນຄືເກົ່າເດີ. ໂດຍ. ບໍ່ໃຫ້ປ່ຽນແປງຫັ້ນນະ ບໍ່ແມ່ນວ່າໄດ້ເຮືອນໄດ້ຊານລະ ຍິ່ງເດ້ບັດນີ້ ທາງເອື້ອຍອ້າຍເພິ່ນມາຫາກໍບໍ່ຢາກໃຫ້ຖ່າຍ ຫຼືວ່າບໍ່ຢາກຕ້ອນຮັບຫັ້ນນະ ມີແຕ່ວ່າເຮັດຄືຕອນນີ້ ນະ ປັດຈຸບັນນີ້ຫັ້ນນະ. ໂດຍ. ຕອນທີ່ເຮົາບໍ່ທັນໄດ້ຫຍັງ ທຳຕົວແບບນັ້ນ ອະນາຄົດກໍທຳຕົວແບບນັ້ນນະ ເພາະວ່າຜູ້ໃຫຍ່ກໍທີ່ຊ່ອຍມາກໍເຫັນແບບນ້ອງເປັນຄົນດີ ແລ້ວກໍເປັນເສົາຫຼັກຂອງເຮືອນຫັ້ນແຫຼະ. ໂດຍ. ອະນາຄົດຕໍ່ໄປກໍຢາກໃຫ້ເປັນແບບນັ້ນ. ໂດຍ. ອະນາຄົດຕໍ່ໜ້າກໍສ້າງຄອບສ້າງຄົວກໍຈັ່ງວ່າກັນພີ່ນ້ອງເອີຍ. ເຮົາກໍເວົ້າບໍ່ທັນໄດ້ເລື່ອງອະນາຄົດ. ສະຖານະຕອນນີ້ກໍຢາກໃຫ້ນ້ອງເປັນຄົນດີຄືເກົ່າຫັ້ນແຫຼະ. ໂດຍ. ແຕ່ຈັ່ງຊັ້ນແຫຼະ. ໂດຍ. ພັກຜ່ອນເດີ. ໂດຍ. ກິນເຂົ້າໃຫ້ອີ່ມ. ແນວໃດສຸຂະພາບດຽວນີ້ ນັບແຕ່ມື້ນັ້ນ? ກະໄຄແນ່ເລີຍ. ດີຂຶ້ນບໍ່? ໂດຍ ກະດີຂຶ້ນ. ປົກກະຕິຄືທີ່ຜ່ານມາແມ່ນບໍ່? ໂດຍ. ແຕ່ວ່າຄັນເປັນຫຍັງຄືວ່າຕອນນັ້ນນີ້ເຈັບບາດດຽວກະທັນຫັນນີ້ ນ້ອງໄປກິນຫຍັງມາ ຫຼືວ່າໄປເຮັດວຽກໜັກອີ່ຫຍັງ? ນ້ອງຫາໄມ້ຄ້າງບໍ່ນຳອ້າຍສີສ້າງຫັ້ນແຫຼະ ພໍດີນ້ອງຂົນພື້ນແຕ່ກຳລັງເຮືອນຄົວນະ ເຂົາວ່າຊິຍັບເຮືອນຄົວລົງມານີ້ອີກເດ້. ຂົນປູນ? ພື້ນ. ອໍ ຂົນພື້ນ. ໂດຍ. ໂອ້ ສົມພໍພື້ນຫາຍເບິດເລີຍ. ພຸ້ນ ໄປຕັ້ງເບິ່ງນັ້ນ ຕັ້ງຢູ່ນີ້ນີ້. ໂດຍ. ອັນນີ້ກໍວ່າຊິຍ້າຍຄືນອີກ ໃສ່ກຳລັງເຮືອນຄົວ. ຍ້າຍຄືນອີກ? ໂດຍ. ມື້ໃດຊິຍ້າຍ? ບໍ່ຮູ້ ຖາມຈັກມື້ໃດ ອີ່ແມ່ບອກໃຫ້ຍ້າຍກໍຍ້າຍ. ເອີ ຄ່ອຍຍ້າຍແຫຼະ. ໂດຍ. ມື້ລະໜ້ອຍ ມື້ລະໜ້ອຍ ຫຼາຍມື້ມັນກໍຊິໄດ້ຢູ່ດອກ ຄັນໄປເຮັດມື້ດຽວຫັ້ນ ເພາະວ່ານັບແຕ່ນ້ອງເພິ່ນບໍ່ສະບາຍນະ ຕາມທີ່ບໍ່ເຈັບໄດ້ຮູ້ ຜ່າຕັດແລ້ວກໍໄປເຮັດວຽກເລີຍແມ່ນບໍ່? ແມ່ນ. ມັນບໍ່ໄດ້ພັກຜ່ອນ ມັນກໍບໍ່ເຊົາເລີຍ ບໍ່ເຊົາເລີຍ. ຖ້າແບບຊ່ວງໄລຍະນັ້ນນີ້ ເຮົາຕ້ອງຄວນພັກຜ່ອນ ປີໜຶ່ງສອງປີກໍຫາຍປົກກະຕິແລ້ວພີ່ນ້ອງ. ໂດຍ. ແຕ່ວ່ານີ້ບໍ່ພັກຫັ້ນ ໄປມັນກໍເປັນເລີຍ ເປັນເລີຍ ບໍ່ຫາຍເລີຍ ມັນເປັນແຜເລີຍ. ໂດຍ. ໃກ້ເດ້ ໃກ້ຄວາມຝັນຊິເປັນຈິງ. ຕອນນັ້ນອີ່ຕົ້ນເດ້ ຮູ້ບໍ່? ຮູ້. ອ້າຍຕົ້ນ ເພາະວ່າເຮົາຖ່າຍນີ້ ເຮົາຖ່າຍນ້ອງກ່ອນແມ່ນບໍ່? ແມ່ນ. ແຕ່ວ່າພຸ້ນ ໄປເຮັດຕົວນັ້ນກ່ອນ ທາງນີ້ມິດຈີ່ຫຼີນະ ນ້ອງເພິ່ນກໍເລີຍຄອບບໍ່ເຈັບວ່າຊິໄປເຮັດວຽກຫາເງິນໄຖນາ. ແນວໃດເລື່ອງໄຖນານີ້? ເລື່ອງໄຖນາບໍ່? ໂດຍ. ກໍຍັງທັນຮູ້ດີ ແນວເຮົາອາໄສ. ເງິນຍັງຢູ່ຕິເງິນ? ຍັງ. ໂດຍ ດີແລ້ວ ເອົາໄວ້. ນ້ອງບໍ່ໄດ້ໃຊ້ ນ້ອງກໍປະໄວ້ແບບ ໂດຍ ເພື່ອແນວຈຳເປັນຫັ້ນນະ. ໂດຍ ໂດຍ ດີແລ້ວ. ໂດຍ. ແຕ່ວ່າງົບທີ່ອ້າຍມອບ ງົບກ້ອນນັ້ນກໍຢາກໃຫ້ ອັນນີ້ແຫຼະ ຊື້ ບໍ່ແມ່ນຊື້ດອກ ໃຊ້ເຂົາເຈົ້າ ແລ້ວກໍຈ້າງເຂົາ. ໂດຍ. ແຕ່ວ່າງົບເຮືອນນີ້ ທາງບໍ່ເຈັບບໍ່ມີເດ້ ມີແຕ່ຫຍັງຂອງອ້າຍ ຈື່ບໍ່? ມີແຕ່ໄມ້ປູ ຫຼື ໄມ້ 18 ບໍ່ຕົກ. ກໍມີ ງົບເທົ່າໃດລະ ງົບອ້າຍໃຫ້ມື້ນັ້ນ ຈື່ຢູ່ບໍ່? ບໍ່ ປະມານ 4 ລ້ານປາຍ. ປະມານ 4 ລ້ານປາຍ ບໍ່ຈື່ຄືກັນພີ່ນ້ອງ ແຕ່ວ່າເຮົາກໍມອບເບິດແຫຼະ ເງິນກ້ອນນັ້ນ ສ່ວນທີ່ເຫຼືອເຮົາກໍມອບໃຫ້ນ້ອງຕໍ່ອີກ ສ່ວນທີ່ເຫຼືອຈາກການຊື້ໄມ້ ເຮົາກໍມອບຕໍ່ ແຕ່ມັນກໍຫຼາຍຄົນເດ້ ຄືວ່າແຫຼະ ເຮົາຊ່ອຍກັນອັບເດດຫຼາຍຄົນມັນກໍໄດ້. ໂດຍ. ທາງນີ້ໜ້ອຍ ທາງນີ້ໜ້ອຍ ທາງນັ້ນໜ້ອຍ ມັນກໍໄດ້. ແຕ່ວ່າຜູ້ໜຶ່ງຜູ້ດຽວນະ ຕົວຢ່າງວ່າບໍ່ເຈັບມາຖ່າຍຄືແຕ່ກ່ອນ ມາຖ່າຍຄົນດຽວນະ ຊິບໍ່ໄດ້ແຫຼະນີ້ ບໍ່ໄດ້ ເຊື່ອວ່າບໍ່ໄດ້. ໂດຍ. ການໄດ້ກໍຍາກສຸດ ເປັນປີພຸ້ນ. ແຕ່ວ່ານີ້ທີມງານດຽວ ບໍ່ຕຽງມາພໍດີ ກໍເລີຍ FC ກໍເຫັນໄວນະ ກໍປະມານນັ້ນ. ໂດຍ. ໄປ ໄປພັກໄປຜ່ອນ. ໃຈຫຼາຍໆເດີ. ໂດຍ ຄືກັນເດີ. ສະບາຍດີເດີ. ໂດຍ. ໂອເຄ ທາງບໍ່ເຈັບກໍໃຫ້ນ້ອງພິນເພິ່ນໄປພັກຜ່ອນ ດັ່ງນະ. ພາກັນກິນເຂົ້າແລ້ວບໍ່ ອ້າຍແດງ? ຮຽບຮ້ອຍແລ້ວ ຍັງແຕ່ເຂົ້າແລງ. ສະບາຍດີເດີອ້າຍເດີ. ເຮັດຫຍັງເນາະ? ເຮັດຫຍັງ? ຄືຍັງຍົບໆ ບໍ່ເຊົາບໍ່? ຍັງເລີຍ ຫາກໍສາມມື້ ບໍ່ໄດ້ໃສ່ຢາຫຍັງ. ໂອ້ ກໍພໍຊື້ແລ້ວ ຢາກວດຂຽວໆຫັ້ນ. ໂອ້ ຊື້ຕົວນັ້ນ ນີ້ແຫຼະ ມາທາແລ້ວ. ແກ້ປວດກິນຢູ່ບໍ່? ອັກເສບຫົວຂໍ້ຫົວເຂົ່າ. ກິນແດ່ແຫຼະ ແຕ່ວ່າມັນບໍ່ທັນເຊົາເດ້ ສາມມື້. ເອີ ຫວ່ານຊົນເດ້ ມັດຢູ່ບໍ່? ບໍ່ ຫວ່ານຊົນ ເດ້ ກົກຫວ່ານຊົນ. ບໍ່ ແຖວວັດກໍມີ ແຖວທ່າແຕງກໍມີ. ອ້າວ ເຜົາ ເຜົາບັກທຽນ ສອງມື້ກໍເຊົາເດ້. ແຕ່ວ່ານີ້ບໍ່ທັນເຊົາ ແຕ່ກໍເລີ່ມຍ່າງໄດ້ແລ້ວ. ບໍ່ ມື້ທີໜຶ່ງ ມັນຊິເຊົາໄວນະ ຫວ່ານຊົນ ມື້ໜຶ່ງກໍເຊົາ ບໍ່ເຖິງສາມມື້ດອກ ຫວ່ານຊົນ. ເຊົາໄວພີ່ນ້ອງເອີຍ. ຕາມຄວາມເຊື່ອ ບໍ່ແມ່ນຄວາມເຊື່ອເດີ ບ່າວນົງເຄີຍເຮັດນະ ແຕ່ກີ້ກໍເຕະບານ ແມ່ນໆ ອ້າຍກໍເຕະກັນ ຄົນຄືກັນ ມັກຄົນເບິ່ງນີ້ອ້າຍ ນີ້ຍັງພິງໄດ້ ຍ່າງຊື່ກັນໜ້ອຍໜຶ່ງບຸບເລີຍເດ້ ມັນເປັນເລີຍ ຍັງເປັນເລີຍ. ທີ່ຈິງແລ້ວບໍ່ມີຄົນເຕະເດ້ ຕອນອັນນັ້ນ ຕອນໃດ? ແລ່ນໄວແລ້ວກໍຢຸດ ຢຸດບາດດຽວ ມັນພິກບາດດຽວ ພິກເລີຍ ພິກຕົວນີ້ບໍ່? ບໍ່ ຕົວໃດ? ເຂົ່າ ເຂົ່ານີ້ ມັນອັກເສບໄປເດ້ ເຈົ້າເຄີຍນະ ແມ່ນ ມັນເຄີຍພິກແລ້ວ ແຕ່ມັນດັງແລ້ວກຣອກ ໂອ້ຍ ຍັງບໍ່ຫຼັບເນາະ ແຕ່ຢູ່ຫ້ວຍດຳພຸ້ນຕິ ຕອນນັ້ນກະ ຕອນນັ້ນທ່າແຕງຄືກັນ ທ່າແຕງ ແຕ່ວ່າຕອນເຕະບານ ຕອນທີມງານເຮົາເຕະນະ ກໍເຈັບຄືກັນ ແຕ່ວ່າເຮົາກໍມັດ ເຕະໄດ້ ແຕ່ວ່າຟອມມັນບໍ່ດີແຫຼະ ແຕ່ວ່າ ມັດໃສ່ນີ້ ແຕ່ວ່າຍັງເຕະໄດ້ ກໍເຈັບແບບນັ້ນແຫຼະ ເພາະວ່າມັນບໍ່ດີເດ້ ມັນແຕ່ໄປຜ່າຕັດຫັ້ນແຫຼະ ນະ ບໍ່ ມັນມີເດ້ຢາເຂົາ ໂຮງໝໍຕອນ ໂຮງໝໍຍັງ ເມຍອ້າຍວົງຢູ່ນະ ອໍ ເພິ່ນສັກໃສ່ນີ້ແຫຼະ ຕັບ ເຊົາເລີຍເພິ່ນ ແຕ່ໜ້າຊິມີນ້ຳໜອງນະຢູ່ໃນ ຄິດວ່າ ດູດ ເຂົາດູດອອກ ຜ່າຕັດ ຫຼາຍຄົນວ່າໃຫ້ຜ່າຕັດ ຄັນບໍ່ຜ່າຕັດມັນກໍບໍ່ເຊົາເລີຍ ມັນກໍຢູ່ຫັ້ນແຫຼະ ສູນໜ້ອຍໜຶ່ງກໍເຈັບ. ມັນຫັກບໍ່ ຫຼືວ່າແນວໃດ? ໄປສ່ອງ ມັນບໍ່ມີຫຍັງນະ ພິກຊື່ ໆ ພິກຊື່ ເນາະ ແລ້ວມັນເຄີຍພິກແລ້ວ ນັ້ນເລີຍແຫຼະ ແຕ່ຈະໄດ້ໄປນະຄອນເພັງບໍ່ ນະຄອນເພັງ ໄກອີ່ຫຼີ ຊິຮອດສະຫວັນນະເຂດ ຄິດວ່າທາງສາລະວັນນີ້ ໄປທາງ ຍັງ 100 ຫຼັກກໍຮອດເດ້ ຍັງ 100 ຫຼັກ ສະຫວັນນະເຂດ ເພາະວ່າເຮົາໄປ 200 ປາຍເດ້ 200 ປາຍ ໂດຍ 260 ບໍ່ຮອດ 50 40 ປະມານ 200 ນິດໆນະ 210 ຄິດວ່າ ເພາະວ່າເຮົາກໍບໍ່ຮູ້ 205 ເນາະ 205 5 ໂລ ຖ້າວ່າຮອດສະຫວັນກໍ 280 80 ປາຍ ເຂົ້າ 90 ສະແດງວ່າຊິຮອດແຫຼະຊັ້ນ ຮອດຢູ່ ຈະຮອດນັ້ນ ແຕ່ວ່າໄປທາງພຸ້ນເດ້ ແມ່ນ ຊິຮອດແຫຼະ ວ່າໄອ້ຕຽງຢູ່ຫັ້ນກໍຊິໄປເລີຍ ບໍ່ ແຕ່ວັນໄປຫາເບົາຕຽງກໍ 100 ເນາະ ແຕ່ວ່າເສັ້ນທາງມັນງາມ ຍອມຮັບ ງາມບໍ່? ໂອ້ ໄປທາງນີ້ງາມບໍ່? ສະຫວັນງາມເສັ້ນທາງ ຂະໜາດໄປສະຫວັນຫາເຊໂນກໍຍັງແລ່ນລົດ 10-20 ນາທີ ຄິດວ່າມັນໃກ້ອັນນັ້ນ ມັນໃຫຍ່ເນາະ ແບບເສັ້ນທາງມັນໃຫຍ່ ແລ້ວກໍມັນງາມ ແບບລຽບເລີຍ ແບບບໍ່ມີຫຼຸບ ບໍ່ມີຫຍັງຫັ້ນນະ ບໍ່ຄືທາງເຮົາ. ໄປແບບໃດ? ໄປມ່ວນບໍ່ ຫຼືມີ ຜູ້ໃຫຍ່ເພິ່ນຈາກບ້ານຕັ້ງແຕ່ອາຍຸ 2 ປີ ແຕ່ວ່າມາເຫັນຄລິບທີມງານນະ ຢາກໃຫ້ທີມງານໄປຖ່າຍໃຫ້ເບິ່ງແດ່ ໝູ່ບ້ານ ໄປຖ່າຍໃຫ້ເບິ່ງ ເຮືອນຊານເປັນແນວໃດແລ້ວນະ ເຮົາກໍເລີຍໄປຕາມເຈດຕະນາຂອງຜູ້ໃຫຍ່ເພິ່ນ. ເງິນຜູ້ໃຫຍ່ເພິ່ນບໍ່? ໂດຍ ລ້ານໜຶ່ງເພິ່ນໂອນໃຫ້. ຮະ ລ້ານໜຶ່ງ? ໂດຍ. ໂອ້ ບໍ່ໄຫວດອກລ້ານໜຶ່ງ ໃສ່ໝົດ ນ້ຳມັນກໍໝົດແລ້ວເດ້ ລ້ານປາຍນິດໆນີ້ ນ້ຳມັນກໍໝົດແລ້ວ ລ້ານໜຶ່ງ ເຕີມນ້ຳມັນ 950,000 ແນ່ ນັ້ນແຫຼະ ນ້ຳມັນກໍໝົດແຫຼະ ເພາະວ່າລົດເບົາເຈັບຊິເປືອງໄດ໋ພີ່ນ້ອງ ນ້ຳມັນເອັດຊັງເດ້ ແມ່ນ ກໍ ຖ້າຂັບຊ້ານີ້ໃຄແນ່ ແຕ່ວ່າເຮົາຂັບໄວເດ້ 100 ເຂັມມັນຂຶ້ນ ຄັນເລັ່ງເລກ 3 ເລກ 4 ພຸ້ນນະ ມັນກໍເລີຍເປືອງ ຄັນເລັ່ງ 32 ເລກ 2 ເອັດຊັງເປືອງ ເປືອງຍ້ອນຫຍັງລະ ເປືອງລາຄາກໍແພງຫັ້ນນະ 900,000 ຊິໄດ້ເທົ່າໃດ ລາຄາກໍ 30 ປາຍພັນແມ່ນບໍ່ ນະ ພໍດີ 900,000 ຂີ່ຮອດນີ້ເດ້ ນີ້ຂີ່ມັນ ຍັງໜ້ອຍໜຶ່ງ ຍັງຢູ່ ຍັງຈັກຂີດ ມັນພໍດີເຫຼືອງແລ້ວອັນນີ້ ເຫຼືອງແລ້ວ ໂອ້ຍ ໄວເດ້ ກັບໄປກັບມາ 900,000 ບັດ ເອົ້າ ບັດນອນຍັງເດ້ ເພິ່ນບໍ່ໄດ້ລ້ຽງບໍ່? ເພິ່ນບໍ່ໄດ້ໃຫ້ບໍ່? ຫຼືເງິນເອງ? ທີມງານຫັ້ນແຫຼະ ເງິນເອງ ທີມງານເພິ່ນ ເບົາຈັນກັບເບົາຕູນ ທາງເບົາຈິບບໍ່ມີເດ້ ຄິດວ່າມີແບບຜູ້ໃຫຍ່ເພິ່ນບໍ່ ຄັນໄປກະ ພີ່ນ້ອງເອີຍເນາະ ກະບໍ່ວ່າດອກ ຄັນໄປ ຖ້າເພິ່ນ ເຮົາກະໄລ່ເດ້ວ່າ ຄັນວ່າໄປສ່ຳນັ້ນນະ ມັນບ້ານຄັນໄດມັນໄກໄປເນາະ ປະມານ 5 ລ້ານ ລົດນີ້ ເຈົ້າສະກົວເດ້ ໄປເດ້ ເຈົ້າຕ້ອງສະກົວນະ ເຮົາຕ້ອງເວົ້ານຳຜູ້ໃຫຍ່ນັ້ນ ຖ້າວ່າຈຳເປັນນີ້ລໍເດ້ ຖ້າວ່າຈຳເປັນນະ ເພິ່ນຢາກເຫັນຫັ້ນນະ ເຮົາຕ້ອງວ່າສ່ຳນັ້ນ ບໍ່ແມ່ນວ່າຢາກເອົາກິນເອົານອນນຳເພິ່ນດອກ ກໍບໍ່ຢາກ ແຕ່ວ່າເຮົາກໍສ່ຽງເດ້ ລົດເຮົາ ແມ່ນ ມັນສ່ຽງ ມັນໄປ ມັນຄິງຫົວແດ່ ເຮົາກໍບໍ່ວ່າດອກແມ່ນບໍ່ ເຮົາກໍບໍ່ປາດຖະໜາ ຕອນນັ້ນເຮົາຢ້ານນີ້ ພີ່ນ້ອງເອີຍເນາະ ລົດໃຫຍ່ນີ້ຄືນີ້ມັນກໍແພງເດ້ ມັນແມ່ນລົດຈັກ ລົດຈັກຍັງເປັນແສນຄືກັນ ອັນນີ້ ໂອ້ ກໍຖືວ່າດ້ວຍບຸນເນາະ ບຸນແລ້ວເຮົາລອດ ມາວັນນີ້ໄດ້ເຊີຍ ໄດ້ບຸນແລ້ວ ເງິນລ້ານໜຶ່ງ ຖືວ່າບຸນແຫຼະ. ບໍ່ ແຕ່ວ່າມີເງິນທີມງານນຳຫັ້ນແຫຼະ. ກໍ ທາງເບົາຈັນ ເບົາຕູນເດ້. ມີຢູ່ດອກເງິນທີມງານນີ້ວ່າດອກ ແຕ່ວ່າຜູ້ໃຫຍ່ເພິ່ນນັ້ນແຫຼະ ເຮົາຄັນບັດໄປບັດນັ້ນ ແຕ່ວ່າເຮົາກໍຖືໃຫ້ໄລ່ ລາວໄລ່ແນວນັ້ນຫັ້ນແຫຼະ. ແຕ່ວ່າວຽກມັນກໍຈຳເປັນບໍ່ ກໍບໍ່ຈຳເປັນແມ່ນບໍ່? ແຕ່ເພິ່ນ ຈຸດປະສົງຂອງເພິ່ນເດ້ ຜູ້ໃຫຍ່ເພິ່ນໃຫ້ໄປກໍໄປໄດ້ ແຕ່ວ່າຖ້າວ່າ ກໍຄືບໍ່ຕຽງເພິ່ນໄປຫັ້ນແຫຼະ ເຫັນບໍ່? ເພິ່ນໄປຈັງຊວນນ້ອງພິນເດ້ ນ້ອງເດີມເດ້ ຄິງແຕ່ຄິງຫຍັງ ແຕ່ແມ່ພິມກໍໂອນມາຊ່ອຍໃຫ້ ນັ້ນແຫຼະ. ມັນຕ້ອງຢ້ານນັ້ນແຫຼະ ເຮົາໄປ ແຕ່ເຮົາກໍບໍ່ຢາກດອກໃຫ້ມັນຮົ່ວ ກໍໄປກໍໃຫ້ມັນປອດໄພເບິດຫັ້ນແຫຼະ ແມ່ນບໍ່? ແຕ່ຢ້ານຄວາມສ່ຽງ ກໍດີແລ້ວ ໄປເບິ່ງບ້ານເມືອງເພິ່ນເດ້ ແມ່ນບໍ່? ແມ່ນ ແຕ່ເຂົ້າທາງແດງຄືກັນ. ໃກ້ບໍ່ແຕ່ທາງຍ່າງນະ? ບໍ່ ບໍ່ໄກ ປະມານ 2 ຫຼັກ ບໍ່ຮອດນະ ບໍ່ຮອດ 2 ຫຼັກ. ກໍນັ່ງກໍດີແຕ່ວ່າ ບໍ່ໄດ້ ນັ່ງດົນບໍ່ໄດ້ເລີຍ. ນັ່ງດົນກໍບໍ່ໄດ້ອີກ? ບໍ່ໄດ້. ມັນຄົດກໍບໍ່ໄດ້ ຊື່ດົນກໍບໍ່ໄດ້ນະ ນອນບໍ່ຫຼັບນະ ກາງຄືນນີ້ ຕີງຊ້າຍຕີງຂວາ. ຍາກອີ່ຫຼີແຫຼະຫັ້ນນະ. ຕ້ອງຫວ່ານຊົນຫັ້ນແຫຼະ ຫວ່ານຊົນເທົ່ານັ້ນຊ່ວຍໄດ້. ຖ້າຜູ້ຖືນັບຖືຫຍັງກະໄປເຜົາໄປປົ່ນກໍໄດ້ເນາະ ພວກຜູ້ໃດນັບຖືຫັ້ນນະ. ກໍເຊົາຫຼາຍຄົນຢູ່ເຫັນ ຄັນບໍ່ເຊື່ອກໍຄືເຊື່ອອີກຫັ້ນນະ ນະ ແມ່ນບໍ່? ຄືໂຕແຂນຫັກແມ່ນບໍ່? ໄຫຼ່ນີ້ຫັກແມ່ນບໍ່? ເຊົາຕິດຽວນີ້? ເຊົາແລ້ວບໍ່? ໃຜ? ຜູ້ເຕະບານຫັ້ນນະ. ເຊົາເດ້. ໄຄແນ່ຂຶ້ນ. ບໍ່ໄດ້ນັ້ນຕິ? ເຫັນລາວເຕະກະຕໍ່ຢູ່ ນະ. ບໍ່ໄດ້ໄປຜ່າຕັດຕິ? ບໍ່ ບໍ່. ຄວາມເຊື່ອເນາະ ກໍເບິ່ງຄືວ່າເຊົາອີກ. ພາເພິ່ນໄປເປົ່າ ຫັ້ນແຫຼະ ໄປເປົ່າ ໄປສອງບໍ່ ສອງເທື່ອບໍ່? ສອງເທື່ອ ເຂົາວ່າເທື່ອທີສາມ ແຕ່ວ່າເຮົາກໍລືມຫັ້ນນະ. ສອງເທື່ອກໍເຊົາແລ້ວເນາະ. ນັບແຕ່ສົງການເດ້ ເຮົາໄປຫຼິ້ນສົງການ ໄປລືມເລີຍເພິ່ນ ບາດນີ້ລືມແລ້ວ ບັດກັບມາ ເອົ້າ ຖາມວ່າບໍ່ເປັນຫຍັງ ເພິ່ນວ່າໄດ້ແລ້ວ. ເຊົາແລ້ວ ເນາະ ໄຄແນ່ເດ້. ກໍໄປມັດນັ້ນແຫຼະ ມັດເອົາ ຄືວ່າ ຄັນບໍ່ໄປກວດ ຫຼືກໍເຊັກ ເນາະ ເຈາະນັ້ນແຫຼະ. ຍັງເສຍເງິນແນວອື່ນ ຍັງເສຍໄດ້ອີກນະ. ຮັກສາຕົວເອງແຫຼະ ສຳຄັນທີ່ສຸດກໍຄືໂຕຕົນ. ແມ່ນ. ຄືອ້າຍກັນແຫຼະ ເຫັນບໍ່ ຕອນນັ້ນເປັນປະຕັບອ່ອນເພຍ ກໍນີ້ກໍຍັງໄຄແນ່ຢູ່ ແຕ່ບໍ່ທັນໄປກວດໄດ້ວ່າມັນລົງຫຼືບໍ່ ແຕ່ວ່າມັນ ເຮົາບໍ່ເມື່ອຍນະ ມັນໜ້າຈະໄຄແນ່ຫັ້ນແຫຼະ. ເຮົາກໍໄປກວດໄປຫຍັງ ໄປຊື້ຢູກຊື້ຢາກິນ ເບົາຕຽງເພິ່ນກໍຊື້ມາໃຫ້ສອງກັບ ສາມກັບພີ່ນ້ອງ ຊື້ໃຫ້ເບົານົງກິນ ຢາຟື້ນຟູ ເອີ້ນວ່າຕັບ. ອັນນີ້ຄືກັນ ນີ້ກໍຕ້ອງຊື້ຢານັ້ນ ເປັນຢາແສນຢາຫຍັງເດ້ ມັນອັກເສບ ຢ້ານເປັນໜອງຢູ່ໃນ ເພາະວ່າມັນຢ້ານເດ້ໂຕນີ້ ພໍມັນເຄື່ອນປຶບນີ້ ມັນຊິຈີກຢູ່ນະ ທາງໃນ ເຂົ້າໃຈບໍ່? ແມ່ນ ຢ້ານເອັນຈີກ. ເພາະວ່າມັນເຄື່ອນ ມັນເປັນກະດູກເດ້ ເນາະ ມັນກໍຊິເຄື່ອນປຶບນີ້ກໍຈີກໂລດ ເອັນເຮົາຈີກ ຕອນນັ້ນແຫຼະມັນອັກເສບ ອັນນີ້ ເນາະ ອັກເສບແລ້ວມັນຄືເຈົ້ານີ້ຕ້ອງໄດ້ຢູ່ ດີບໍ່ດີຈັ່ງໃດຂາກຸດເດ້ເວີຍ ເຮັດໄດ້ເວີຍ ເຂົາຜ່າຕັດ ເຂົາຕັດປຸດເດ້ ເຂົາວ່າ ຄັນມັນອັກເສບໃນ. ຕອນນີ້ບໍ່ຢ້ານ ນ້ອງເມກເນາະ ຕອນນີ້ບໍ່ຢ້ານນະ ຕອນນີ້ຍ່າງເລີຍ ຍ່າງໃນພື້ນດື້ແມ່ນບໍ່? ຕໍ່ໄປມັນດົນນີ້ ຢ້ານມັນອັກເສບ ມັນເປັນໜອງເປັນຫຍັງ ມຶງຜ່າຕັດເດ້ ແຂນຂາຂາດ ບໍ່ໄດ້ເດ້. ແບບນັ້ນບໍ່ໄດ້ເດ້. ອ້າຍບອກແລ້ວໃຫ້ໄປນີ້ເນາະ ໄປກວດນີ້ ເຊັກຕົວເອງກ່ອນຫັ້ນນະ. ໂອ້ ກໍໄປຕັດບໍ່ເດ້. ບໍ່ແມ່ນວ່ານ້ອງເວົ້າເດ້ພີ່ນ້ອງເນາະ ເປັນຫ່ວງເພິ່ນນັ້ນແຫຼະ ໄປກວດໄດ້ດີຫັ້ນນະ ໄປເຊັກໄດ້ດີ ເຈົ້າບໍ່? ໂດຍ. ແມ່ນຢູ່ ເຮົາໄປຊ່ອຍໝູ່ ຊ່ອຍຕົວເອງໃຫ້ລອດກ່ອນເດ້ ເຂົາວ່າ ນີ້ລະຊ່ອຍແຂນຂາກ່ອນ ຂັບລົດໝົດມື້ ບູ ບູ ບູນີ້ ເຈົ້າບໍ່ໜັກບໍ່? ເບິ່ງໄດ້ເປັນ ເບິ່ງຄັນເລັ່ງບໍ່? ເບິ່ງຄັນເລັ່ງ. ນັ້ນ ດຶ້ນເລີຍຢູ່. ໂອ້ຍ ອຸກອີ່ຫຼີພີ່ນ້ອງເອີຍເນາະ. ຄັນເວົ້າໄດ້ກະ ໂດຍ ໂດຍ. ໄປໂລດ ລອງເບິ່ງ ໄປເຊັກເບິ່ງຫັ້ນແຫຼະເວີຍ. ໂດຍ ໂດຍ. ມັນກໍຊິສ່ຳ ບໍ່ ເຮົາກໍຊື້ຢາອັນນັ້ນນະ ຢາທາງຕ້ານເຊື້ອນີ້ແຫຼະ ສຳຄັນຄືຕ້ານເຊື້ອນີ້ ຢ້ານມັນເປັນໜອງ. ເພາະເຫັນບໍ່ ຄືພະອາຈານເພິ່ນ ໂຕເພິ່ນໄປບິນ ແມ່ນບໍ່ ເພິ່ນທຸດົງຫັ້ນເດ້ ຢູ່ອາເມລິກາ ເພິ່ນຍັງຕັດຂາເພິ່ນ ເພາະເພິ່ນຍ່າງເລີຍ ບັດນີ້ມັນອັກເສບເດ້ ເພິ່ນຍ່າງອັກເສບ ອັກເສບແຮງ ຕິດເຊື້ອຢູ່ໃນ ກໍເລີຍວ່າລາວຜ່າຕັດ ສ່ຳນີ້ແຫຼະ ຜ່າຕັດ ຕັດເລີຍນະ ຕີນລະບຶ້ງໆ ເບິ່ງສາຍ ບໍ່ໄດ້ເດ້ ຕັດ. ເອົ້າ ແນວມັນອັກເສບແຮງເດ້ ຄັນບໍ່ມັນຊິຕິດເປັນເຊື້ອເດ້ ຈັກບໍ່? ຄັນບໍ່ມັນຊິຂະຫຍາຍ ຂະຫຍາຍມານີ້ ມານີ້ ມານີ້ບໍ່? ເອົາ ຂະຫຍາຍໄປເລີຍເດ້. ອໍ ອັນຕະລາຍເດ້ ເລືອດຫັ້ນແຕ່ຢູ່ເມກາເດ້ ຈັກບໍ່? ໂດຍ. ຢູ່ໂຮງໝໍໃຫຍ່ເດ້ແມ່ນບໍ່ຫັ້ນ? ຖືວ່າສຸດຍອດຢູ່ເມກາເດ້ແມ່ນບໍ່? ໂດຍ. ການແພດແມ່ນບໍ່? ທັນສະໄໝ ແຕ່ຍັງລາວຕັດຫັ້ນນະ ລາວກໍຢາກຫຼີກລ່ຽງຢູ່ ຢາກໃຫ້ນັ້ນນະ ຄືວ່າເຂົາຜ່າຕັດແບບເອົາອອກແຕ່ໂຕນັ້ນຫັ້ນນະ ຈັກບໍ່? ແຕ່ອັກເສບ ແຕ່ມັນບໍ່ໄດ້ ເຂົາວ່າ ລາວຕັດ ຈະເຫັນຢູ່ຕິລາວຍ່າງ ເຫັນຢູ່ບໍ່? ຍັງ ບໍ່ທັນ ບໍ່ທັນເບິ່ງບໍ່? ໂດຍ. ໂຕລາວທຸດົງ ປີນີ້ນີ້ ດຽວນີ້ລາວທຸດົງໄປເລີຍ ພະອາຈານຢູ່ນະ ພີ່ນ້ອງເອີຍເນາະ. FC ເພິ່ນ ຖ້າວ່າຢູ່ເມກາເພິ່ນກໍຊິຮູ້ຢູ່ FC ຢູ່ເມກາ ພີ່ນ້ອງທາງເມກາຊິຮູ້ຢູ່ ທາງພະອາຈານເພິ່ນ ເປັນຄົນຫວຽດນາມດອກ ເພິ່ນຍ່າງ ແຕ່ວ່າລາວບໍ່ເປັນຫຍັງ ລູກສິດລາວແຫຼະ. ໂດຍ. ເປັນ ຮັກສາເບິ່ງຫັ້ນແຫຼະ ເຮັດຈັ່ງໃດ ເຫັນບໍ່? ໂດຍ. ໄປໃສແດ່ມື້ນີ້? ໄປບ້ານຈະລາມ ນີ້ຄລິບເບົາຕຽງເພິ່ນ ແນວໃດ? ນັ້ນເດ້ ເຂົາສົ່ງ ເຫັນຢູ່ໃນເຟສ ຂໍຄວາມຊ່ວຍເຫຼືອທາງ ໂດຍ ນ້ອງອາຈານຢູ່ ມຊ ທ່າແຕງ ຂໍຄວາມຊ່ວຍເຫຼືອ ຢາກໄປໃຫ້ເບິ່ງແດ່ ອີ່ຕົ້ນໄຫ້ຢູ່ ລາວໄຫ້ ໄປກໍໄຫ້ ອີ່ຕົ້ນໝົດແມ່ໝົດເອື້ອຍໄຫ້ ອີ່ຕົ້ນຍ່າງນີ້ແຫຼະ ຍ່າງ ນີ້ຂາດພີ້ ຢູ່ນີ້ເລີຍ ຢູ່ນີ້ ເຈັບບໍ່? ຢູ່ນີ້ກັບພຽງນີ້ ພຽງນີ້ຊື່ໜ້ອຍໜຶ່ງ. ໂຕນີ້ກັບພີ້ ເບິ່ງນີ້ ພີ້ເລີຍ ມີແຕ່ມືດຽວນີ້ນະໄດ້ ມືດຽວກັນນີ້ ນີ້ເຫັນບໍ່? ນີ້ ໄດ້ແຕ່ນີ້ນະ ມືດຽວກັນນີ້ແຫຼະ ນີ້. ຖ້າເຮົາຊິຊ່ອຍ ເຮົາຊິຊ່ອຍຫຍັງເພິ່ນ ຖ້າເຮົາເຂົ້າໄປ ຄິດວ່າ ເຮືອນຊານເພິ່ນກະພໍຢູ່ພໍກິນ ແຕ່ວ່າລວຍບໍ່ກໍບໍ່ລວຍ ແຕ່ວ່າພໍຢູ່ພໍກິນ ແຕ່ວ່າທຶນຫັ້ນນະ ເພິ່ນຢາກໄປຮຽນເພິ່ນຫັ້ນນະ ແຕ່ວ່າຢາກໄປຊ່ອຍ ຢາກໃຫ້ ຢ້ານມີ ບາງທີ FC ມີ FC ທີ່ໃຫ້ຄຳແນະນຳຫັ້ນນະ ຄຳແນະນຳ ມີບ່ອນໃຫ້ເພິ່ນຮຽນ ເພິ່ນຢາກຮຽນ IT ເຈົ້າບໍ່? IT ແບບສ້ອມແປງໃດ ສ້ອມແປງເອເລັກໂຕນິກ ເອີ້ນວ່າສ້ອມແປງໂທລະສັບ ປົດລັອກອີ່ຫຍັງນີ້ແຫຼະ ເພິ່ນມັກແບບນັ້ນ ໃນໃຈເພິ່ນ ຄວາມຝັນເພິ່ນຫັ້ນນະ ເພິ່ນມັກແບບນັ້ນ ແຕ່ວ່າເພິ່ນບໍ່ມີທຶນ ແລ້ວກໍບໍ່ຮູ້ວ່າຊິໄປ ເພາະເພິ່ນເປັນພິການເດ້ ວ່າມັນຕ້ອງ ຄົນເຮົາຕ້ອງຮັບມັນ ມືຕີນ ເພິ່ນວ່າຄົບນະ ເຂົາຈຶ່ງຮັບແມ່ນບໍ່ ໄປຮຽນ ແຕ່ວ່າໂຮງຮຽນນີ້ມັນຊິມີບໍ່ນະ ເພິ່ນຢາກຂໍຄຳແນະນຳແບບນັ້ນ. ນັ້ນນະ ຊິມີຢູ່ ໂຮງຮຽນພິການນີ້ຍັງມີ. ນັ້ນແຫຼະ ເພິ່ນຢາກໄປຮຽນ ເພິ່ນວ່າຢາກມີອາຊີບຕົວເອງ ອີ່ຕົ້ນພໍ່ຕົ້ນແມ່ນະ ເພາະວ່າເພິ່ນກະ ພໍ່ແມ່ກະຮັບພາລະມາແຕ່ນ້ອຍແຫຼະ ເພິ່ນໄປໂຮງຮຽນສູ້ຊົນ. ຂີ່ລົດຫຍັງໄປ? ເພິ່ນໄປໂຮງຮຽນບໍ່? ໂດຍ ຂີ່ລົດຈັກໝູ່ເພິ່ນເດ້ ໝູ່ຮັກໝູ່ແພງ ແຕ່ ປ.1 ຈົນຮອດ ມ.7 ເຈະເພິ່ນໄປ ໄປໂຮງຮຽນໄປຂີ້ໄປຍ່ຽວກໍເຈະແຫຼະ ເວົ້າບາບ ເວົ້າຂຶ້ນວ່າເວົ້າແບບບໍ່ສຸພາບແດ່ພີ່ນ້ອງ ໄປຂີ້ໄປຍ່ຽວກໍ ໂຕໄປໂຮງຮຽນ ມຊ ກໍປືກັບເພິ່ນເຈະ ເວລາເພິ່ນຢາກຖ່າຍໜັກຖ່າຍເບົານະ ໄປແຫຼະ ໄປເຈະ ນັ່ງຖ້າຢູ່ຫ້ອງນ້ຳນີ້ແຫຼະ ເພິ່ນຖ່າຍແລ້ວເພິ່ນອອກມາ ໃສ່ແຕ່ເຄື່ອງຮຽນໃສ່ໄດ້ສ່ຳນີ້ ແຕ່ວ່າການນັ້ນໃສ່ເຄື່ອງນັ້ນ ຈັ່ງບໍ່ ເຄື່ອງຊົງສະປອດທຳມະດາ ນັ່ງໝົດມື້ຫັ້ນແຫຼະ ຄັນວ່າໝູ່ຜູ້ນັ້ນສ່ຽວເພິ່ນບໍ່ເຈະໄປທ່ຽວກໍບໍ່ໄດ້ໄປ ກໍນັ່ງຢູ່ຫັ້ນແຫຼະ ແຕ່ວ່າເລາະກາງບ້ານໄດ້ ເພິ່ນເລາະເລີຍເດ້ ຍ່າງເລີຍ ນີ້ແຫຼະ ຍ່າງເບິບໆ ເພິ່ນຍ່າງ ແຕ່ວ່າມືດຽວນີ້ ນີ້ ແຕ່ມືນີ້ບໍ່ໄດ້ເດ້. ຄັນຊິຂຶ້ນຄັນໄດກໍນີ້ ເພິ່ນຄ້ຳຕົວນີ້ ຕົວນີ້ດຶງຂຶ້ນ ງຶບ ເພິ່ນຂຶ້ນ. ອ້າຍເຫັນຢູ່ບໍ່ຕອນລາວຍ່າງຢູ່? ເຫັນໝົດແຫຼະ ອ້າຍກໍນັ່ງໃຫ້ເພິ່ນທາງຍ່າງຫຍັງ ລາວຍ່າງຫຍັງ ໃຫ້ລາວແອບຍ່າງ ລາວຍ່າງນະ ສາທິດເບິ່ງວິທີຍ່າງແນວໃດ ແນວໃດລາວໄປ. ມີແຕ່ຫາ ສ່ອງເບົາຕຽງຫັ້ນແຫຼະ ຫາບ່ອນລາວຮ່ຳລາວຮຽນແມ່ນບໍ່? ຄວາມຝັນ ລາວຂໍຄວາມຝັນລາວບໍ່ມີຫຍັງ ມີແຕ່ຂໍຕອນນັ້ນແຫຼະ ລາວຢາກຮຽນ ເພາະວ່າລາວຢາກມີອາຊີບແຫຼະ ມີ ຄືວ່າບໍ່ຢາກເປັນພາລະພໍ່ແມ່ນະ ພໍ່ແມ່ກໍເຖົ້າໂອເດ້. ໂດຍ. ລາວກໍຢາກລ້ຽງຕົນເອງລາວວ່າ ເພາະວ່າໝູ່ລາວກໍບໍ່ແມ່ນວ່າໝູ່ລາວຊິຢູ່ນຳລາວຕະຫຼອດເດ້. ໂດຍ. ໝູ່ລາວກໍຕ້ອງໄດ້ເອົາເມຍເອົາຫຍັງ ແມ່ນລາວຊິໄປຢູ່ນຳ. ຖ້າມີລົດເຂັນນະ ຊິຂີ່ໄດ້ຢູ່. ລົດເຂັນມີ ແຕ່ວ່າບ້ານຈະລາມຂີ່ບໍ່ໄດ້ດອກນະ ແນວນີ້ ແນວຫຍັງເນາະ ບ້ານຈະລາມມັນຄ້ອຍອັນນີ້. ທາງໃດເຂົ້າບ້ານຈະລາມ? ຈະລາມໃໝ່ບໍ່? ຈະລາມເກົ່າ. ທາງກຳກໍກັນບໍ່? ຈະລາມເກົ່າ ແຕ່ວ່າບ້ານໃໝ່. ບໍ່ ບ້ານແຕ່ດັງຈຶງນະ ຄຳລົງມານີ້. ນັ້ນແຫຼະ. ແຖວບ້ານໃໝ່ ຕົວ ບ້ານໃໝ່ບໍ່? ທາງເສຍເຮງກັນວ່າມີອັນນັ້ນບໍ່? ແມ່ນ ຕົວນັ້ນແຫຼະ ເຂົ້າໄປເລີຍ ເຂົ້າໄປເລີຍ. ບ່ອນເຂົາຕີໄກ່ຫັ້ນແຫຼະ ທາງ ໂອເຄ ໂອເຄ ປະມານນີ້ພໍ່ພີ່ນ້ອງເນາະ ຖ່າຍຫຼາຍມັນກໍຊິຍືດຊິຍາວເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທີມງານຕະຫຼອດມາພີ່ນ້ອງເນາະ ແລະກໍບໍ່ຖິ້ມບໍ່ປະເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ແລະກໍ FC ທຸກຄົນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເນາະ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີເດີ ໄປ.